ເຂົາວ່າ ຖ້າຢາກຮູ້ວ່າອ້າຍນ້ອງທີ່ຕັດສາຍປັນກັນ ແລະ ຄານຕາມກັນມາ, ຢາກຮູ້ວ່າພີ່ນ້ອງອ້າຍນ້ອງທີ່ດີນຳກັນ ຢາກຮູ້ວ່າດີຫຼືບໍ່ດີ ຕອນໃດ? ຕອນທີ່ແມ່ນມູນມັງສັງຂະຍາເດີພີ່ນ້ອງເດີ. ຊິຮູ້ວ່າອ້າຍນ້ອງຊິດີນຳກັນວ່າໝູ່ຊິເຫັນແກ່ໂຕ ຫຼືບໍ່ເຫັນແກ່ໂຕ ຕອນທີ່ແມ່ນມູນແມ່ນມັງຫັ້ນແຫຼະພີ່ນ້ອງ. ຄວາມຢາກໄດ້ຂອງແຕ່ລະຄົນມີເຫັນແກ່ໂຕເບິດ. ຖ້າຄົນບໍ່ເຫັນແກ່ໂຕຫັ້ນ ກະຊິເວົ້າອີກແບບໜຶ່ງ ຊິແບບວ່າ ນ້ອງຜູ້ຫຼ້າໃຫ້ມັນໄປຊະ. ຖ້າຄົນເຫັນແກ່ໂຕນີ້ ໄປໜ້າກໍຍັງກັບມາເອົາມາແບ່ງເດີພີ່ນ້ອງເດີ. ເພາະວ່ານີ້ແຫຼະ ພີ່ນ້ອງທີ່ຮັກກັນຂະໜາດໃດ ຖ້າເວົ້າເລື່ອງເງິນຂຶ້ນມາ ຜິດກັນທຸກເທື່ອ ແລ້ວກໍຜິດກັນທຸກໝູ່ບ້ານ ຜິດກັນທຸກເຮືອນ. ເປັນເພາະອີ່ຫຍັງ? ເພາະຄວາມຢາກໄດ້ເດ້. ເພາະຄວາມຢາກໄດ້ມາທີ່ຕັ້ງ ເອົາຕົວເງິນເປັນທີ່ຕັ້ງ ໂອ້ຍ ຜິດເບິດ ບໍ່ໜ້ອຍກໍຫຼາຍ. ເພາະວ່າພີ່ນ້ອງຫັ້ນ ພີ່ນ້ອງແຕ່ປາກຢູ່ ແຕ່ເງິນຄຳມັນບໍ່ແມ່ນພີ່ນ້ອງເດີ ພີ່ນ້ອງເດີ. ເພາະຫຍັງ? ເພາະວ່ານີ້ແຫຼະ ເຖິງເວລາຂອງມັນ ເວລາແບ່ງມູນແບ່ງມັນ ໂອ້ຍ ສໍ້ສົນກັນໜັກຂະໜາດ. ເພາະວ່າບ້ານໃດເມືອງໃດເປັນຈັ່ງຊັ້ນເບິດ. ເພາະຫຍັງ? ເພາະວ່າເອົາເງິນເປັນທີ່ຕັ້ງ ຄວາມຜູກພັນຄຳວ່າອ້າຍນ້ອງບໍ່ມີ. ບາງຄົນພໍ່ແມ່ຕາຍຈາກໄປແລ້ວ ຢາກໃຫ້ລູກເຕົ້າສາມັກຄີຈຸນເຈືອໃນຄອບຄົວ ຫຼືວ່າຮັກແພງກັນ ໂອ້ຍ ຍາກສະໄໝນີ້. ຄວາມເຫັນແກ່ຕົວຂອງຄົນ ມັນມີທຸກຄົນ ມັນຊິມີໜ້ອຍມີຫຼາຍ ຢູ່ທີ່ວ່າໝໍນັ້ນຊິແບ່ງປັນ ໝໍນັ້ນຊິເຫັນໃຈນ້ອງນຸ່ງວ່າອ້າຍນ້ອງສ່ຳໃດ. ແຕ່ສ່ວນຫຼາຍຫັ້ນບໍ່ແມ່ນແນວນັ້ນ ສ່ວນຫຼາຍກໍຊິແບບວ່າ ຍິ່ງໄດ້ຍິ່ງເອົາ ຍິ່ງໂງ່ກໍຍິ່ງໂກງມັນຊ້ຳຫັ້ນນະພີ່ນ້ອງເອີຍ. ສ່ວນຫຼາຍຊິເປັນຈັ່ງນັ້ນ. ຖ້າຢາກຮູ້ວ່າພີ່ນ້ອງຮັກກັນຈັ່ງໃດ ແລ້ວກໍເພິ່ງພາອາໄສກັນນະ ຕອນທີ່ແບ່ງມູນແບ່ງມັງເດີພີ່ນ້ອງ. ໃຄແນ່ແຕ່ຄົນບໍ່ມີມັນຫາເອົາເອງ ໃຄແນ່ ແຕ່ຄົນມີຫຼາຍນີ້ສໍ້ພີ່ນ້ອງເອີຍ ສໍ້ໄປເຖິງທຸກຢ່າງວ່າຊັ້ນຊະພີ່ນ້ອງ. ສຸດທ້າຍກໍຜິດຖຽງກັນເດີພີ່ນ້ອງເດີ. ຖ້າມັກຄລິບນີ້ກໍກົດໄລກົດແຊກັນເດີ ຄຳໂບບ້ານນານະ ໃນແຟນເພຈຄຳໂບທອງອິນພີ່ນ້ອງ. ເລື່ອງມັນມີຊີວິດຈິງ ມັນຍິ່ງກວ່າລະຄອນພີ່ນ້ອງ. ເພາະວ່າຊີວິດຈິງຫັ້ນ ຄົນສ່ວນຫຼາຍເຫັນແກ່ໂຕ ເຫັນແກ່ໄດ້ ເຫັນແຕ່ວ່າໄດ້ເທົ່າໃດກໍຍັງເອົາ ບໍ່ມີເມືອງພໍ. ເພາະວ່າຄົນເຮົາທຸກຄົນຫັ້ນ ທຸກຄົນແຕ່ລະຄົນຫັ້ນ ມັນມີຄວາມກະຫາຍ ຄວາມຢາກໄດ້ຢູ່ແລ້ວ ແຕ່ວ່າຄວາມຢາກໄດ້ມັນຢູ່ທີ່ໃນຄຳວ່າຖືກຕ້ອງຫຼືບໍ່. ສ່ວນຫຼາຍຊິບໍ່ມີແນວນັ້ນ ຄຳວ່າຖືກຕ້ອງ ມີແຕ່ວ່າ ກູຍິ່ງໄດ້ ກູຍິ່ງເອົາ ມຶງຊິເປັນຈັ່ງໃດກໍຢ່າຫົວມຶງ. ນັ້ນແຫຼະຄືຊີວິດຂອງມະນຸດ ຂອງຄົນ ບໍ່ມີຄຳວ່າພໍ ມີແຕ່ວ່າຍິ່ງໄດ້ ມັນໂງ່ຍິ່ງໂກງມັນ ອັນໃດຈັ່ງຊັ້ນ ຍິ່ງໂງ່ມັນຍິ່ງບໍ່ປາກບໍ່ສຽງ ກໍຍິ່ງຢຽບມັນລົງໄປ ໃຫ້ມັນຈົມດິນ ບໍ່ໃຫ້ມັນເກີດມັນເງີຍເດີ. ນີ້ຄືຊີວິດຈິງຂອງມະນຸດເດີ ຄົນເຮົາ. ຈັ່ງໃດກໍຝາກກົດໄລກົດແຊເດີພີ່ນ້ອງ. ຄຳວ່າສະບາຍດີ.